າງການໄທມອບຕົວຜູ້ຖືກເຄາະຮ້າຍຈາກການຄ້າມະນຸດເປັນເພດຍິງຫ້າຄົນ ໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ. ໜັງສືພິມຄວາມສະຫງົບລາຍງານວັນທີ 16 ມິຖຸນາ 2026 ວ່າ ໃນອາທິດຜ່ານມາ, ຢູ່ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກ, ສູນກາງສະຫະພັນແມ່ຍິງລາວ ໄດ້ຈັດພິທີມອບຮັບຜູ້ຖືກເຄາະຮ້າຍຈາກການຄ້າມະນຸດຈຳນວນຫ້າຄົນ ເປັນເພດຍິງທັງໝົດ, ເຊິ່ງພວກກ່ຽວຢູ່ພາຍໃຕ້ການຄຸ້ມຄອງຂອງສະຖານຄຸ້ມຄອງສະຫວັດດີພາບຜູ້ຖືກເຄາະຮ້າຍຈາກການຄ້າມະນຸດບ້ານນາລີສະຫວັດ ແຂວງນະຄອນສີທຳມະລາດ ທີ່ທາງການແຫ່ງລາຊະອານາຈັກໄທໄດ້ສົ່ງກັບປະເທດຢ່າງເປັນທາງການ ເພື່ອນຳມາມອບໃຫ້ກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ ກະຊວງປ້ອງກັນຄວາມສະຫງົບ ແລະ ໃຫ້ສູນຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກ ສູນກາງສະຫະພັນແມ່ຍິງລາວ. ມອບໂດຍທ່ານນາງ ພັດທະລິຍາ ຈິລະພອນ ຕາງໜ້າຈາກກອງຕໍ່ຕ້ານການຄ້າມະນຸດ ກະຊວງການພັດທະນາສັງຄົມ ແລະ ຄວາມໝັ້ນຄົງຂອງມະນຸດ ລາຊະອານາຈັກໄທ ພ້ອມດ້ວຍຄະນະ ແລະ ຮັບໂດຍທ່ານນາງ ແກ້ວອຸດອນ ທິບວັນທອງ ຫົວໜ້າພະແນກປົກປ້ອງ ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກ ສູນກາງສະຫະພັນແມ່ຍິງ ແລະ ຕາງໜ້າກອງເລຂາຄະນະກຳມະການຕ້ານການຄ້າມະນຸດລະດັບຊາດ ພ້ອມດ້ວຍຄະນະ. ຫຼັງຈາກມອບຮັບແລ້ວ, ຈຶ່ງໄດ້ນຳພາຜູ້ຖືກເຄາະຮ້າຍຈາກການຄ້າມະນຸດເຂົ້າມາພັກເຊົາຢູ່ທີ່ສູນໃຫ້ຄຳປຶກສາ ແລະ ປົກປ້ອງແມ່ຍິງ ແລະ ເດັກ ສູນກາງສະຫະພັນແມ່ຍິງລາວ ເພື່ອໃຫ້ການຊ່ວຍເຫຼືອທາງດ້ານຕ່າງໆ ແລະ ສົ່ງກັບຄືນສູ່ຄອບຄົວ ແລະ ສັງຄົມ.